ເອົ້າ ພີ່ນ້ອງເອີຍ ຕອນນີ້ກະອຸປະກອນຫ້ອງນ້ຳຂອງນ້ອງແຕກະຖືວ່າມາຮອດບ້ານຮອດຊ່ອງເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກທີ່ມາຮອດກະພໍດີວ່າລົ້ມລົງເນາະພີ່ນ້ອງເນາະ. ໂອ້ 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 ຊຸບເປີຮ້ອຍແຮງອີ່ຫຼີນີ້. ໂທ້ ໂພດໂພ. ກະພໍດີວ່າທາງບ່າວແອນຊື້ນ້ຳສົ້ມມາແດ່ເນາະພີ່ນ້ອງເນາະ. ນ້ຳສົ້ມແພັກໜຶ່ງ ແລ້ວກະນ້ຳຕຸກນ້ອຍນະ ສີ່ແພັກ ແລ້ວກະຊື້ຫົວໂຄມມານຳແດ່ ແລ້ວກະຊື້ກຸນແຈມານຳແດ່ເນາະພີ່ນ້ອງເນາະ. ຫຼາຍໆສິ່ງຫຼາຍໆຢ່າງ ເພາະວ່ານ້ຳສົ້ມນີ້ຈະເອົາມາຕຽມຂຶ້ນບ້ານໃໝ່ຫັ້ນແຫຼະ. ແຕ່ວ່າທາງນ້ອງບອຍເພິ່ນເອົາຂຶ້ນໄປແລ້ວມື້ກີ້ນີ້. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກະມາຢູ່ບ້ານນ້ອງແຕເພິ່ນເດີພີ່ນ້ອງເອີຍ. ກະພໍດີວ່າທາງບ່າວແອນຊື້ນ້ຳສົ້ມມາແດ່ເນາະພີ່ນ້ອງເນາະ. ນ້ຳສົ້ມແພັກໜຶ່ງ ແລ້ວກະນ້ຳຕຸກນ້ອຍນະ ສີ່ແພັກ ແລ້ວກະຊື້ຫົວໂຄມມານຳແດ່ ແລ້ວກະຊື້ກຸນແຈມານຳແດ່ເນາະພີ່ນ້ອງເນາະ. ຫຼາຍໆສິ່ງຫຼາຍໆຢ່າງ ເພາະວ່ານ້ຳສົ້ມນີ້ຈະເອົາມາຕຽມຂຶ້ນບ້ານໃໝ່ຫັ້ນແຫຼະ. ແຕ່ວ່າທາງນ້ອງບອຍເພິ່ນເອົາຂຶ້ນໄປແລ້ວມື້ກີ້ນີ້ ກະຍັງເຫຼືອແຕ່ນີ້ແຫຼະ ປະເພດນ້ຳໄປເລີຍ. ນີ້ແຫຼະສິ່ງທີ່ອັນນ່າ ບ່າວແອນຊື້ມາມື້ນີ້ເນາະ. ເອົາແຫຼະພີ່ນ້ອງເອີຍ ຫຼັງຈາກທີ່ມາຮອດພໍດີກະຄືວ່າບ່າວຈິດເພິ່ນສັ່ງອີ່ຫຍັງມາອັນນ່າ. ໂອ້ ມາຮອດພໍດີທາງໜ້າກະໄດ້. ເອົ້າ ສະບາຍດີນ້ອງບອຍ. ສະບາຍດີເດີ. ອັນນີ້ຄືບໍ່ເອົາຄ້າງໄວ້ດີໆແດ່ນ້ອງບອຍ? ເອົາມາໃສ່ແດດ. ຢ້ານມັນແຕກຫັ້ນນະ. ພາກັນກິນເຂົ້າທ່ຽງກັບຫຍັງມື້ນີ້ນະ? ບໍ່ນ້ອງບອຍ ພາກັນກິນເຂົ້າທ່ຽງກັບຫຍັງ? ເອົາອັນນີ້ຂຶ້ນໄວ້ໜ້ອຍເດີ ດຽວໃຫ້ນ້ອງບອຍເພິ່ນຂຶ້ນ ເອົາຂຶ້ນໄວ້ກ່ອນ. ພໍດີວ່າມື້ນີ້ທາງອ້າຍກະຊື້ຫຍັງມາໃຫ້ເຈົ້າວະ? ຢ່າວ່າ ອຶ່ງອອກໝົດແລ້ວຈັ່ງຊື້ມາໃຫ້ ວ່າຄຳນີ້. ໄປມາເອົານີ້ໄປນະ ໄປເອົາຂຶ້ນ. ໂອ້ ເອົາແລ້ວ ລົດບ່າວຈິດຈະເຂົ້າມາໃນນີ້ບໍ່ນີ້ນະ? ອໍ ເອົາ ກະຊັ້ນກະເຮົາເອົາລົດເຮົາຍູ້ໄປພຸ້ນຊະ ນ້ອງບອຍ ຍູ້ຊິຫຼີກໄປພຸ້ນກະໄດ້. ຖອຍຫຼັງເຂົ້ານີ້ໄດ້ຢູ່ບໍ່? ເບິ່ງ ເອົາລົດ ເອົາລົດເຈົ້ານະ. ຢ່າພ້າວໄດ໋ ຢ່າພ້າວຖອຍໄດ໋ ເອົາລົດເຂົ້າປົບກ່ອນ. ຊຸບເປີຮ້ອຍແຮງອີ່ຫຼີເນາະ. ເອົາມາອີກບໍ່? ເອົາ ພີ່ນ້ອງເອີຍ ໃຫ້ເພິ່ນເອົາໄປວຽກຂອງເພິ່ນກ່ອນ ເຮົາກະວຽກຂອງເຮົາໄປແຫຼະພີ່. ສະບາຍດີ. ແລ້ວທໍ່ນະ ເຮົາວ່າຈະປະໄວ້ພຸ້ນນະ. ເອົາ ນ້ອງແຕ ດຽວເຮົາເອົາໂຕນີ້ໄປໄວ້ກ່ອນຫັ້ນນະ. ຂອງບໍ່ເອົາຂຶ້ນໄປໄວ້ນຳໝູ່ມັນພຸ້ນ ທູບທຽນ. ເອົາ ມາພີ້ກ່ອນບາດນີ້ພີ່ນ້ອງ ມາແບບພ້ອມໆກັນເນາະ. ໂດຍ ສະບາຍດີ. ກະດຽວຂ້ອຍວ່າບໍ່ຄຳຢູ່ບໍ່ສະບາຍດີຂ້ອຍບໍ່ກີ້ນີ້ ເກືອບນ້ອຍໃຈຈະໄດ້ນີ້. ເອົາ ສະບາຍດີນ້ອງແຕເຮົາບາດນີ້. ອຶ່ງອອກແລ້ວ ພັດຊື້ມາໃຫ້ຕຳຫຼັງເນາະ. ເປັນຈັ່ງໃດນະ ອ້າຍເຈົ້າໄດ້ບໍ່ອຶ່ງມື້ຄືນນີ້? ໄດ້ອຶ່ງຫົກໂຕເຈັດໂຕ. ຫົກໂຕ. ໂອ້ ສີຫຍັງອັນນີ້ນະ? ສີຂາວ. ບໍ່ແມ່ນບໍ່ສີອິດໆ ເພາະວ່າອ້າຍກະບໍ່ໄດ້ເລືອກເບິ່ງຫັ້ນນະ ແບບວ່າອ້າຍຢາກໃຫ້ເຈົ້າມາເປັນຄົນແກະກ່ອງເລີຍຫັ້ນນະ. ສີຂາວ. ສີຂາວເນາະ. ເດ້ ກຸນແຈກະຖືວ່າໃຫຍ່ເດ້ ເວລາໄປຫັ້ນໄປນີ້ ມັນຈັ່ງສະດວກສະບາຍນະ ມີກຸນແຈລັອກເຮືອນ. ອ່ານເປັນບໍ່? ຫຶ? ອ່ານເບິ່ງດູນ້ອງບອຍ. ອ່ານໃຫ້ຟັງດູໜ້ອຍ. ອ່ານແດ່ ຕົວນີ້ອ່ານບໍ່ເປັນເດີ. ບໍ່ແມ່ນດິນເພິ່ນໄດ໋ນະ ບໍ່ແມ່ນດິນເພິ່ນໄດ໋. ໂອ້ ທາງພວກກະມາເນາະພີ່ນ້ອງເນາະ ມາພ້ອມໆກັນເລີຍ. ສົງໄສຖ້າບ່າວແອນມາ. ຮະ? ສົງໄສຖ້າບ່າວແອນມາ. ສົງໄສຖ້າບ່າວແອນມາຢູ່ອັນນີ້ນະ. ເພິ່ນ ດີນະ ດິນອ່ອນ. ກໍຄືວ່າທາງນ້ອງນະຊິສັ່ງປາບໍ່? ແມ່ນ ນ້ອງວ່າຊິສັ່ງປາ. ປາໂລໜຶ່ງ 60 ຂາຍ 65. ແລ້ວເຈົ້າຢາກໃຫ້ອ້າຍຈ່າຍໃຫ້ບໍ່ ຫຼືວ່າເຈົ້າຊິຈ່າຍເອງ? ຮະ? ແບບໃດກໍໄດ້. ຄັນວ່າຊິໃຫ້ອ້າຍຈ່າຍໃຫ້ ອ້າຍກໍຊິຈ່າຍຫັ້ນນະ. ຕອນນີ້ນ້ອງຍັງບໍ່ລົງໄປສັ່ງຢູ່ຕອນແລງ. ຊິເອົາປາຫຍັງນີ້ຮະ? ປານິນ. ປານິນ. ແມ່ນ. ກ້າວ່າຈັກໂລ ເອົາຖາມກັນເລີຍ. ກໍຄືທີແລກໆ ອ້າຍວ່າຈະຂຶ້ນແບບລຽບງ່າຍ ແລ້ວທີນີ້ກໍງົບອ້າຍກໍບໍ່ໄດ້ຫຼາຍຫັ້ນນະ ແລ້ວເຈົ້າມີງົບເພີ່ມເຕີມບໍ່ຫັ້ນນະ? ນ້ອງກໍມີເງິນຕອນເຫຼືອມາຫັ້ນແຫຼະ. ແລ້ວກໍເງິນໂຕແມ່ຝາກມາວ່າໃຫ້ນ້ອງໄປຫາໝໍ. ເພິ່ນຝາກມາເທົ່າໃດນະ? 2 ລ້ານປາຍ. ແລ້ວເພິ່ນວ່າ ໄດ້ຍິນໃນຄລິບບ່າວແອນວ່າມີງົບແລ້ວ ກໍນ້ອງກໍຊິເກັບໄວ້ ແລ້ວກໍໄປຫາໝໍນຳຫັ້ນນະ ວ່າມັນຊິເບິດເທົ່າໃດຫັ້ນນະ. ແລ້ວນ້ອງກໍຊິໄປຊື້ປາຂຶ້ນເຮືອນນຳຫັ້ນນະ. ກໍຄືການທີ່ໄປຫາໝໍນີ້ ທາງແມ່ເພິ່ນເວົ້າຈັ່ງຊີ້ ຫຼັງຈາກທີ່ເຮົາຂຶ້ນບ້ານແລ້ວ ແລ້ວເພິ່ນນະຊິໃຫ້ອ້າຍນະພາເຈົ້ານະໄປຫາໝໍ ແຕ່ວ່າງົບນະຍັງບໍ່ທັນມີຫັ້ນນະ. ແຕ່ວ່າເພິ່ນວາງແຜນໄວ້. ແມ່ນ. ກໍຊິເອົາໄປຊື້ປານຳ ເພາະວ່າເພິ່ນວ່າໃຫ້ມັນຕ້ອງມີພາເຂົ້າ ມີຂອງຢູ່ຂອງກິນນຳ ເພິ່ນວ່າແນວນີ້. ຄືເຈົ້າໄປເວົ້າຈັກຄົນແລ້ວຫັ້ນນະ ຂຶ້ນບ້ານມື້ອື່ນນີ້? ດຽວນີ້ແຖວເຮືອນອ້າຍໝານເວົ້າໄປເລີຍ. ປະມານໄດ້ບໍ່ 10 ປາຍຄົນ? ບໍ່ຮອດ. ກໍຄືອັນເຈົ້າກັບນ້ອງບອຍນີ້ບໍ່ ໄປເປັນຄົນເວົ້າທາງເພິ່ນມາຂຶ້ນບ້ານໃໝ່ນີ້? ນ້ອງໄດ້ໄປ. ເຈົ້າໄປຄົນດຽວ? ໂດຍ. ກໍຄືຜູ້ໃຫຍ່ຄົນທີ່ເຈົ້າວ່າບໍ່ ອັນແບບວ່າຄົນທີ່ເຈົ້ານັບຖືບໍ່ ເພິ່ນວ່າໃຫ້ມີພາເຂົ້າຫັ້ນ? ແມ່ນ. ຄັນວ່າເພິ່ນໃຫ້ມີພາເຂົ້າກໍເຮັດພາເຂົ້າຫັ້ນນະ. ມີພາເຂົ້າ ແລ້ວກໍມີໄກ່ໂຕໜຶ່ງ ແລ້ວກໍໄກ່ໄຂ່. ແລ້ວໃຜຊິເປັນຄົວໃຫ້ໄກ່? ນ້ອງບອຍເນາະ. ກໍໄປເລີຍໄກ່ຂວັນ. ບໍ່ເປັນກໍຈຳເປັນເອົາຫັ້ນແຫຼະ ເຮັດຈັ່ງໃດຂຶ້ນເຮືອນຊຸມເຈົ້າເດ້ຊະ. ນ້ອງຍັງບໍ່ໄດ້ໄປຊື້ໄກ່. ກໍມີແຕ່ວ່າພ້າວໄປຫາຊື້ຫັ້ນແຫຼະ ຄັນວ່າຍັງບໍ່ທັນຊື້ກໍໄດ້. ຖາມບ່າວກ່ອນນະ. ໂດຍ ໂດຍ ຄືອ້າຍນີ້ກໍບໍ່ມີບັນຫາດອກ ຄືງົບມັນບໍ່ຫຼາຍ ຖ້າວ່າເຈົ້າຊິເພີ່ມເງິນໂຕໜ້າເຈົ້າໃຊ້ກໍເພີ່ມຫັ້ນນະ. ເອົາສ່ຳທີ່ມັນ ເຮົາສາມາດກຸ້ມຫຸ້ມ ເຮົາເຮັດເກີນກຳລັງເຮົາກໍບໍ່ໄດ້ຫັ້ນນະ. ແມ່ນ ແມ່ນ ໃນເມື່ອອັນທາງບ້ານເພິ່ນ ຫຼືວ່າອຳນາດການປົກຄອງເພິ່ນວ່າຕ້ອງເຮັດພິທີແບບທີ່ເພິ່ນເວົ້າ ເຮົາກໍທຳຕາມເນາະ ມັນກໍບໍ່ມີບັນຫາດອກ ໂຕນີ້ກໍໄດ້. ກໍຄືອ້າຍຊື້ມາມື້ນີ້ກໍເບິດໄປ 250,000 ໂຕນີ້ນະ ເພາະວ່າອັນນີ້ກໍອັນລະ 40 ພັນ ອັນນັ້ນກໍອັນລະ 55 ພັນ ແລ້ວກໍນ້ຳນຳແດ່ ແລ້ວກໍນ້ຳຂຽວນ້ຳແດງຫັ້ນນະ. ກໍຊັ້ນກໍອ້າຍກໍຊິເອົາເງິນໃຫ້ເຈົ້າອີກຈັກ 300,000 ເພາະວ່າງົບມັນຫັ້ນບໍ່ໄດ້ຫຼາຍຫັ້ນນະ ເຮົາກໍບໍ່ໄດ້ມີງົບຈັກຍັງເຫຼືອເທົ່າໃດ ພີ່ນ້ອງເອີຍ. ເງິນກໍ 6 ລ້ານ 6 ລ້ານກໍຊື້ທຸກມື້ທຸກມື້ ແຕ່ວ່າບ່າວແອນກໍຊື້ຫຍັງຊື້ຫຍັງ ແຕ່ວ່າບ່າວແອນຖ່າຍທຸກຄລິບ ຖ່າຍທຸກຄລິບ ພີ່ນ້ອງເອີຍ ເພາະວ່າເຮົາກໍຢາກໃຫ້ FC ເບິ່ງນຳກັນ. ເອົາ ນັບເບິ່ງກ່ອນ ໜຶ່ງ ເອົາ ອ້າຍບໍ່ໄດ້ຖືຄັນກ້ອງຫັ້ນນະ ສອງ ສາມ ກໍເບິດເທົ່ານັ້ນແຫຼະ ເງິນທັງເບິດທັງມວນຍັງເຫຼືອເທົ່າໃດບາດນີ້ ພີ່ນ້ອງເອີຍ? ຍັງເຫຼືອເງິນຢູ່ 500,000 ໃນງົບ 6 ລ້ານ 7 ແສນ ເພາະວ່າອ້າຍຊື້ຫຍັງອ້າຍຖ່າຍທຸກຄລິບ. ກໍມີແຕ່ວ່າເຈົ້າຊິໄປຊື້ປາເນາະ ໂລລະ 60 ແຕ່ວ່າອ້າຍເອົາເງິນໃຫ້ນະ ມັນເກີນແລ້ວຫັ້ນນະ ເຈົ້າຊິຊື້ 300,000 ນີ້ບໍ່ ກໍສຸດແລ້ວແຕ່ເຈົ້າຫັ້ນນະ. ອັນນີ້ກໍໄດ້ ເພິ່ນບອກວ່າໃຫ້ມີໄກ່ຂວັນນຳ ແລ້ວກໍມີຂອງຢູ່ຂອງກິນໜ້ອຍໜຶ່ງ ເພື່ອເພາະວ່າຊິຂຶ້ນເຮືອນຫັ້ນນະ. ເອົາ ພີ່ນ້ອງ ສຽງກະຊິບໍ່ຄ່ອຍໄດ້ຍິນປານໃດເດີ ເພາະວ່າທາງນັ້ນເພິ່ນກະນີ້ແຫຼະ ເອົາເສົາຫ້ອງນ້ຳມາສົ່ງພໍດີ. ກໍຖືວ່າມີແຕ່ວ່າກະກຽມເນາະ. ໃຜຊິເປັນຄົນແຕ່ງຂັນຫ້າ ແມ່ນຕູ້ແກ້ວບໍ່ ຫຼືວ່າຜູ້ໃດອັນນັ້ນ? ເຈົ້າຫາເພິ່ນແລ້ວບໍ່? ເຈົ້າເວົ້າຜູ້ໃດແດ່ແລ້ວ ອັນເລື່ອງຂຶ້ນເຮືອນຂຶ້ນຊານນະ? ເວົ້າກະເວົ້າບໍ່ຫຼາຍນະ ເພາະວ່ານ້ອງກໍຍັງບໍ່ໄດ້ຮູ້ ຍັງບໍ່ໄດ້ຖາມຈັກຄຳ ເວົ້າກັບຄົນຮູ້ຈັກກັນ. ພວກອ້າຍໆເພິ່ນນີ້ໄດ້ບອກເບິດແລ້ວບໍ່? ພວກອັນທີມງານຢູທູບເບີເຂົ້າມານີ້ໄດ໋. ຊຸມບ່າວໂອລີ ບ່າວບອດບອກເບິດແລ້ວບໍ່? ຫາເອົາເສົານີ້ໄປໄວ້ລອງອັນຮົ້ວພຸ້ນ ໄປໄວ້ທາງນັ້ນນີ້. ເອົາ ກະຊັ້ນກະດີແຫຼະ. ມາກັບອັນນີ້ເລີຍ. ຊິບອກເພິ່ນ ກໍມີແຕ່ວ່າໃຫ້ທາງນ້ອງບອຍເອົາຂຶ້ນໄວ້ເດີ ນ້ຳຢູ່ນ້ຳກິນນະ ນ້ຳຢູ່ນ້ຳກິນ ອັນທີ່ມານີ້ບໍ່? ນີ້ແຫຼະ ໂຄມກໍຊື້ມາໃຫ້ແຫຼະ ໄປການອື່ນເດີບັດນີ້ ເດັກໄປການອື່ນ ອ້າຍໄປຄືນນີ້ກໍໄດ້ຢູ່ເດ້ ພໍໄດ້ຢູ່ພໍໄດ້ກິນ ກໍຈົນ 11 ໂມງກວ່າໆ ກໍຮອດ 12 ໂມງ ອ້າຍມາຄືນນີ້ກໍ ບໍ່ໄດ້ບໍ່ຕັກກະແຕນ ບໍ່ໄດ້ຈັກໂຕ ອ້າຍກໍຢາກຕັກກະແຕນ ແຕ່ວ່າບໍ່ໄດ້ຈັກໂຕ ເອົາ ກໍມີແຕ່ວ່າ ຫຼັງຈາກນັ້ນກໍພາກັນໄປວຽກໄປງານ ຫຼືວ່າອ້າຍໆເພິ່ນຖ່າຍແລ້ວຫຼືບໍ່? ອ້າຍເຈົ້ານະ ຍັງບໍ່ແຊນເລີຍ ເອົາ ນີ້ແຫຼະກະເຄື່ອງຂອງກໍບໍ່ໄດ້ມີຫຍັງຫຼາຍ ດຽວບ່າວແອນກໍຊິໄປຖ່າຍເພິ່ນ ທັງອັນນີ້ເພິ່ນເອົາບລັອກລົງນຳ ດຽວກໍຊິກັບຖ່າຍກັບໄປກັບມານີ້ແຫຼະພີ່ນ້ອງເອີຍ ງານມັນມາຕາມກັນເນາະ ເອົາ ສະບາຍດີນ້ອງແຕ ສະບາຍດີ ເອົາ ພີ່ນ້ອງເອີຍ ກໍພໍດີວ່າຊື້ນ້ຳຊື້ໃນມາໃຫ້ທາງນ້ອງເພິ່ນ ຕອນນີ້ທາງເພິ່ນກໍເອົາອຸປະກອນມາສົ່ງພໍດີເນາະ ຕະກີ້ນະ ມືນີ້ນະ ຫິ້ວຊິໄດ້ ຈົນບາງເນາະ ເລັບບາງ ມືບາງເບິດ ມືຈົນບາງ ອຸປະກອນຄີບນີ້ງ່າຍເນາະ ຢາກລອງຄີບເບິ່ງເດ້ ລອງເບິ່ງ ຈັກໜ້ອຍຂ້ອຍເຮັດອັນກ້ອນບລັອກເພິ່ນແຕກ ເພິ່ນຊິຮ້າຍ ຮະ ເພິ່ນວ່າລອງລຳກ້ອນນີ້ ເພິ່ນວ່າເຮັດໄດ້ ເພິ່ນໃຫ້ລອງ ຈັກໜ້ອຍເພິ່ນຊິຕິວ່າ ໂອ້ ບ່າວແອນເຮັດກ້ອນບລັອກຕົກແຕກຫັ້ນນະ ບໍ່ລອງບໍ່ຮູ້ນະ ລອງ ລອງ ວ່າເຮັດໄດ້ບໍ່ໄດ້ ຂອງຜູ້ໃດສະ ມື້ນີ້ຂອງແທ້ບໍ່ ມື້ນີ້ ແທ້ ມື້ນີ້ຂອງແທ້ ໃຫຍ່ລຸດຢູ່ ຜູ້ໃດກໍມາຍົກນ້ຳແຮງເລີຍ ບໍ່ລາມອກຫຼາຍ ໄວ້ຖອຍລົດສົ່ງເຄື່ອງເພິ່ນນີ້ ເຮົາ ອັນນີ້ແຕ່ວ່າຖ້າຊິຂຸດໝ່ອງໃດເຮົາກໍບໍ່ວາງໄວ້ ມາເບິ່ງດູນີ້ ແລ້ວເພິ່ນຊິຂຸດໝ່ອງໃດເຮົາກໍບໍ່ວາງທັບໜ້າເຂົາ ໄດ້ບໍ່? ບໍ່ຈິດ ເຈົ້າລະວ່າສັ່ງມານີ້ນະ ໂດຍ ເຈົ້າສັ່ງມາຄືໃຫ້ເພິ່ນຂົນລົງຊະ ວ່າຢູ່ ຂ້ອຍກໍໄດ້ ເປັນຈັ່ງຊັ້ນໄດ້ ຄຳຂ້ອຍຊິຂົນລົງ ຢ້ານເພິ່ນຮ້າຍ ຢ້ານເຈົ້າຍາດງານເພິ່ນອີກ ເນາະ ແລ້ວຂ້ອຍຈະບໍ່ຢາກຂົນນີ້ເນາະ ເອົາ ຍັງອອກມາອີກ ບໍ່ຈິດເດ້ ບໍ່ຈິດ ໂອ້ຍ ຍຸງໄດ້ບໍ່ຈິດ ກໍຈະໄດ້ນ້ອງເຂີຍຢູ່ເດ້ ຄືຊຸມຈ້າງກໍໄດ້ເວົ້າບໍ່ ນ້ອງເຂີຍຫຼ້າ ນ້ອງເຂີຍແທ້ໆບໍ່ນັ້ນນະ ແທ້ເລີຍ ອໍ ມີນ້ອງເຂີຍເປັນຢູທູບເບີອີກ ບ່າວບົດນະ ນ້ອງເຂີຍແທ້ໆ ເຂີຍຫຼ້າ ອໍ ໂທ້ ຈະເປັນປ້າເພິ່ນ ແມ່ນ ອໍ ບ່າວບົດນະວ່ານ້ອງເຂີຍວ່າເຄື່ອງ ແມ່ນ ນ້ອງເຂີຍຫຼ້າ ເມຍເພິ່ນຊື່ຫຍັງວະ ສຸບໍ່? ສຸເດ້ເນາະ ແມ່ນ ເອົ້າ ເຮົາຄືຮູ້ຈັກຊື່ເມຍບ່າວບົດວະ ພີ່ນ້ອງເອີຍ ເພາະວ່າເຮົາເຄີຍໄປເຮືອນເພິ່ນເລີຍ ເອີຍ ກົກເພິ່ນ ແມ່ນ ເຮົາຈັ່ງວ່າຄືເນາະ ຄ້າຍໆຢູ່ ແຕ່ວ່າເຮົາກໍບໍ່ໄດ້ສັງເກດ ເພິ່ນບອກມາແຮງຄືບັດນີ້ ຄືຄັກ ແມ່ນອີ່ຫຼີເນາະ ບ້ານໃດສູ່ເຈົ້ານະ? ນາສະໂນດ ບ້ານເກີດ ສະເພາະຈະຫາເງິນເກັ່ງຄືກັນເນາະ ມາໝ່ອງໃດກໍໄປຊື້ຢູ່ ສະເພາະຈະຫາເງິນເກັ່ງຄືກັນຫວາ ໂອ້ຍ ລອງ ປ້າບ່າວບົດເດີພີ່ນ້ອງ ປ້າພາລວຍເນາະ ນ້ອງເຂີຍລວຍນຳ ສາທຸ ກ່ອນ ຄົນແລກໃຫ້ນ້ອງເຕມານັບເບິ່ງເດີ ມີແນວຄີບເນາະ ໂອ້ຍ ຄັນແມ່ນໃຊ້ສົມມືກໍສົມມືຊອດເນາະ ກໍໄດ້ເຂົ້າມາແຕ່ດົນແລ້ວ ເປັນລັອກເບິດແລ້ວເນາະ 350 350 ກ້ອນ 350 ຫຼາຍເນາະ ຄັນມັນເຫຼືອກະໄວ້ເຮັດແນວອື່ນ ບໍ່ຍາກດອກ ເຫຼືອໜ້ອຍໜຶ່ງ ກະຫ້ອງນ້ຳເຮົາກໍ່ອ່າງນີ້ກໍເຫຼືອ ພໍດີ ບໍ່ ເຮົາກໍ່ອ່າງນ້ຳອ່າງຫຍັງກໍພໍດີ ພໍດີອັນນີ້ ໂອ້ ເພື່ອເຮັດອ່າງນຸ່ງອ່າງນ້ຳເນາະ ຫຼືວ່າຈັ່ງໃດ 500 ເລີຍແຫຼະ. ແມ່ນ ງານກໍຊິບໍ່ໄດ້ ງານຫ້ອງນ້ຳຊ່ຳນີ້ມັນ ປະມານນີ້ ປະມານນີ້ ແມ່ນ ປະມານນີ້ເລີຍ ງາມເຈົ້າ ພໍດີຈັງເນາະ ກັນຫ້ອງດຽວ ຫ້ອງດຽວ ຫ້ອງດຽວ ດຽວນີ້ນະ. ເປັນບລັອກເພິ່ນກໍເອົາເຫຼັກງັດເອົາ ແຕ່ບໍ່ກັດມືປານໃດເນາະ. ກິນລອງງັດດູຊິໄດ້ບໍ່ ຊ້ຳຮອດກະປູເນາະ ກັດມື. ເອົາລອງ ລອງ ມັນຕ້ອງລອງສອງຂ້າງເດ້ ມັນຈະບໍ່ໜັກກ່ອນເດ້. ເອົາໃຫ້ມັນລອງສອງ ບໍ່ຈິດນີ້ຍັດກໍຍັງບໍ່ຖືກ ບໍ່ໄດ້ເນາະ. ເອີ ເອີຍ ປານຢາກມີບໍລິສັດເປັນຂອງຕົວເອງ ເອັນຄໍຈົນຂຶ້ນເນາະ. ໜ້າແດງຂຶ້ນບັດນີ້. ເອີ ເອົາຄົນບໍ່ເປັນ. ໂອ້ ບໍ່ຜ່ານໄດ້ຫຍັງ. ເອົາໃໝ່ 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 ຢ່າໄປຍອມ. ເພິ່ນພາຈັບສອງເບື້ອງບໍ່ຈິດ? ບໍ່ແມ່ນ ຊຸບລົງຊີ້ ຊຸບລົງຊີ້ ຊີ້ລະວ່າ. ເອີ ບ່າວສາລີນີ້ເປັນ ເອົາເບິ່ງດູບ່າວສາລີ ເອົາເບິ່ງດູ. ແມ່ນ ແມ່ນ. ເອົາສອງເບື້ອງບໍ່ ບ່າວຈິດ ເອົາສອງເບື້ອງມັນໜັກຄອນເຮັດຊີ້ນະ. ອຸ້ຍ ບໍ່ໄດ້ດອກນີ້ເນາະ. ໂອ້ ຄັນເອົາລົງຄືນແລ້ວມັນຊິໃສ່ຕີນເຮົາເອງ. ເຈັບເລີຍເນາະ. ງ່າຍ ວ່ານະ ກຸມບົດໄງ. ເຮົາຍັງບໍ່ເຄີຍເຮັດເດ້ ທຳມະດາເດ້. ຕ້ອງມາຝຶກຈັກສອງມື້ສາມມື້ຈັ່ງຊິຮູ້. ຈັກສອງຄລິບນະ. ມັນກະຖະໜັດ ຖະໜັດມາ ແຕ່ລູກຊາຍນ້ອຍຂ້ອຍກໍຍັງເຫັນເພິ່ນຖືກ້ອງຢູ່ ພໍແລ້ວ ເພິ່ນຖືກ້ອງເຮັດຫຍັງ. ລອງດູ ລອງເບິ່ງດູ ເຮັດເປັນບໍ່? ລອງເບິ່ງ. ໃຊ້ສຽງເດີ ເອິກ. ໂອ້ ເປັນຄືກັນ. ແມ່ນລາວເຄີຍເຮັດຢູ່ບໍ່ງານແບບນີ້? ໂອ້ ເອົາ ກິນນີ້ຟຸກ ກິນນີ້ຟຸກ ບໍ່ແມ່ນລາວຟຸກກິນນີ້ນະ. ບາດດຽວຄືໄດ້ໂລດເນາະ ບາດສອງນີ້ບໍ່ໄດ້ວ່າຈັກ ໄດ້ຄືເກົ່າ. ໄດ້ຢູ່ ໄດ້ຢູ່ ກັນເນາະ. ເຈົ້າດີວ່າ ດີວ່າ ເອົາດີເດ້ ດີວ່າ ເວົ້າເກັ່ງດອກ ວ່າເພິ່ນວ່າ ຊາວຄຶດນີ້ນະ ເພິ່ນວ່າ ຄິດວ່າຊິເອົາ 10 ກ້ອນ ເພິ່ນຄຶດຊື່ໆ. ແຕ່ວ່າເຮັດບໍ່ໄດ້ ແຕ່ວ່າລາວເຮັດບໍ່ໄດ້ດອກ 10 ກ້ອນ. ເອີ ເວົ້າຫຍອກໄປຊັ້ນແຫຼະ ເຮັດບໍ່ໄດ້ດອກເນາະ. ໃນການກໍໄດ້ສີ່ກ້ອນເນາະ ໃນການກໍໄດ້ສີ່ກ້ອນ. ຝົນຫາກະຕົກມື້ວານນີ້ເນາະ ດິນມັນໄດ້ອ່ອນນະ. ເຈົ້າບໍ່ໄດ້ໄປກັດອຶ່ງບໍ່ ບ່າວຈິດ ຄືນນີ້? ຂ້ອຍເມຍ. ເອີ ຂ້ອຍໄດ້ຫຼາຍເຕີບໄດ໋ ພໍໄດ້ຕົ້ມໄດ໋. ເອີ ສູ່ເຈົ້າກໍກິນອຶ່ງບໍ່? ບໍ່ວ່າຄົນບັກຫຼໍ່ໆກໍກິນອຶ່ງ. ເອີ ຄົນຂີ້ຮ້າຍແບບຂ້ອຍນີ້ໄຄແນ່ ຄົນຫຼໍ່ກໍກິນອຶ່ງ ມັນບໍ່ສົມຄວນນະ. ເອີ ຫຍັງກໍກິນໂລດ. ເອີ ເອີ ໄປເນາະ. ພະລັງສາມັກຄີ. ຄືເຫັນລົດອາດໆມາ ຄືບໍ່ເຫັນ. ຄືເຮົາຢາກຕັ້ງບັງນີ້ ແລ້ວເຮົາຈະຂຸດບັງໃດອີກນະ ທາງໄທກັນ ທີ່ເບກບອນເນາະ. ໄປ ດຽວ ຕົວນັ້ນຢູ່ບ້ານເຮົາມັນເປັນດິນຊາຍເນາະ ບ້ານເຮົາມັນເປັນດິນດົງ ສົມສະອາດແບບນັ້ນ ໂອ້ ຂຸດລຳບາກ ລຳບາກຢູ່ ເປັນແຮ່ນະ ຫີນແຂງ. ອັນນີ້ບໍ່ມີເລີຍ ຜັກຂະຫຍາແຂງ ມັນເປັນດິນດົງ. ເພິ່ນເອົາອັນນີ້ເຮັດ ເພິ່ນເອົາອັນນີ້ເຮັດສະບາຍບັດນີ້ເນາະ. ຄາວແຕ່ກີ້ນະ ບໍ່ຄ່ອຍເຫັນແບບນີ້ແຫຼະ ມັນເຈັບມືເນາະ ບາງເຂົ້າບາງເຂົ້າ ແບບຫວຽດນາຊະໂນນະເນາະ ເອົາມືກຳ ກຳຮຸບ ຮຸບ ຮຸບ. ເຈ້ນີ້ສະຫຼາດອີ່ຫຼີ ເຈ້ນີ້ເນາະ. ໂອ້ແລ້ວ ຂ້ອຍເຮັດແບບຂ້ອຍ ນີ້ກໍເຄີຍຂຸດແບບນີ້ຢູ່ບໍ່ນີ້? ແຕ່ຄາວແຕ່ກີ້ເລີ່ມໃໝ່ໆນີ້ ເລີ່ມໃໝ່ໆນີ້ເຄີຍຂົນແບບນີ້ຢູ່ບໍ່? ເຄີຍແນ່ເນາະ. ສະຫຼາດ ເຫັນໝູ່ຫັ້ນນະ ເຫັນໝູ່ ສະຫຼາດຄືນ້ອງສາວລາວເລີຍ ນ້ອງສາວລາວກໍຂາຍເຄື່ອງມາລຸງຕຸງຕິ່ງຊຸມື້ນີ້ ກ່ອນຊິໄດ້ເປັນອັນນ່າ ເຈ້ນີ້ຕ້ອງຜ່ານມາກ່ອນນະເນາະ. ໂອ້ຍ ໄລ່ແມງໝີ່ແມງມັນກ່ອນ ເມື່ອຍໄລ່ແລ້ວ. ເຄີຍບໍ່ຜ່ານນ້ຳຮ້ອນ? ເຄີຍບໍ່ຜ່ານນ້ຳຮ້ອນ? ໂອ້ຍ ໃນລົດຊິ ເຄີຍຜ່ານນ້ຳຮ້ອນມາກ່ອນ. ບໍ່ ຄັນເພິ່ນຢູ່ກຳ ເພິ່ນຊິເຄີຍຜ່ານນ້ຳຮ້ອນນະ. ມາເບິດນະ. ສຸດຮອດເຮືອນເນາະ. ອໍ ພີ່ນ້ອງເອີຍ ເອົາ ດຽວໄປຫານ້ອງແຕ່ກ່ອນ. ເມື່ອກີ້ນີ້ສະບາຍດີເພິ່ນແຫຼະ ຄິດວ່າຊິຈົບຄລິບ ຍັງບໍ່ທັນຈົບ. ເປັນຈັ່ງໃດ ດີໃຈບໍ່? ບລັອກມາຮອດແລ້ວບັດນີ້. ຊິໄດ້ຫ້ອງນ້ຳແລ້ວໄດ໋ບາດນີ້. ຄືເຫັນໃນຄລິບວ່າທາງຜົວຈະໄປກຸງເທບບໍ່? ຖາມເພິ່ນເອງອັນນີ້. ອ້າວ ຄືວ່າເພິ່ນເວົ້າໃນຄລິບເວັນນີ້ເດ້ຊະ? ຖາມເພິ່ນເອງ ເພິ່ນມີແຜນບໍ່ຈັກ ຫຼືວ່າແນວໃດ. ອ້າວ ຜົວກັບເມຍຢູ່ນຳກັນກໍຕ້ອງຮູ້ຈັກຕິ. ນ້ອງຮູ້ຕັ້ງແຕ່ຕອນວ່າເພິ່ນຢູ່ນຳກັນພຸ້ນ ວ່າເພິ່ນຊິໄປໄທ. ເອົາ ສົມມຸດວ່າເພິ່ນໄປໄທ ເຈົ້າຊິຢູ່ກັບໃຜຊະ? ນີ້ແຫຼະ. ຊິບໍ່ຢ້ານບໍ່ຢູ່ຜູ້ດຽວ? ອົດເອົາ ເອົານ້ອງມາຢູ່ນຳກ່ອນ. ຊິເອົານ້ອງຄົນໃດມາຢູ່ນຳ? ຖາມເພິ່ນນະ ເພິ່ນຊິມາບໍ່? ຕິກມິກຮະ? ຈັກໜ້ອຍເທົ່າໃດ ບ່າວແອນກໍເຫັນຕັ້ງແຕ່ດົນໆເນາະ ຕັ້ງແຕ່ອ້າຍຂຶ້ນໄປໃນເຮືອນນະ ຮອບດຽວ ຫຼັງຈາກນັ້ນກໍບໍ່ໄດ້ເຫັນເລີຍໄດ໋. ໃຫຍ່ແລ້ວເນາະ. ຄັກເນາະ ລົດກໍໄດ້. ພີ່ນ້ອງເອີຍ ກໍມີແຕ່ວ່າ ຈັກຊິວ່າຈັ່ງໃດ ໃນເມື່ອເພິ່ນຕັດສິນໃຈແລ້ວ ເຮົາກໍບັງຄັບບໍ່ໄດ້ນະ. ໂອ້ ອັນຕະລາຍແຮງອີ່ຫຼີ. ເຊີ ອັນຕະລາຍແທ້ອັນນີ້. ກວ່າຮອດບ່າວແສນມັນຂັບລົດ ບ່າວແສນບໍ່ໄດ້ຊິງແບບນີ້. ບໍ່ກ້າ ບ່າວຈິດກໍບໍ່ໄດ້ຊ້ຳ. ບໍ່ ອັນນີ້ເຮັດເລີຍ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ. ດຽວເຮົາຈັ່ງອັນນັ້ນກໍໄດ້. ເອົາ ພີ່ນ້ອງເອີຍ ໂອ້ ດີໃຈນຳນ້ອງເພິ່ນເດ້ເນາະ. ນັບເບິ່ງ ແຕ່ຈັກກ້ອນ ຊິໄປນັບ ນັບຈັ່ງໃດ? ຄັນນັບບໍ່ຄົບແຫຼະ ສະແດງວ່າເພິ່ນເອົາມາບໍ່ຄົບ. ເອົາແນວນັ້ນບໍ່? ແມ່ນນັ້ນແຫຼະ ເອົາມາບໍ່ຄົບເນາະ. ແມ່ນ ຢ່າວ່າບໍ່ ບ່າວຄຳ 300 ປາຍກ້ອນ 350 ເດີ 350. ນອນເຝົ້າມື້ແລງ ນອນເຝົ້າເດີຕິ ນອນເຝົ້າເດີ. ໂອ້ ເຈົ້າຄືເວົ້າຖືກເດ້ ເນາະ ເຮັດໄດ້ຈ້ະ ພໍດີເດ້ ເພິ່ນເອົາມາໃຫ້ເດ້. ພໍດີອັນນ່າ ເພື່ອຊ່າງເພິ່ນໄວ້ເຮັດດີ ຝົນຕົກລົງມາກໍພໍດີເປັນຝາເລີຍນະນີ້. ແມ່ນແລ້ວ ກໍນອນເຝົ້າຫັ້ນແຫຼ້ວ ຢ້ານມົດ ຢ້ານປວກມາກັດເດ້. ປວກມັນກັດໄດ໋ບລັອກນະ. ພຸ້ນແຫຼະ ມີແຕ່ວ່າ ແຕ່ວ່າໄປຕາຄຸມດີເນາະ. ຄັກບໍ່ຂ້ອຍຊື້ນີ້? ບໍ່ ຂ້ອຍຊື້ມາແລ້ວມັນຢາກເປັນແນວນີ້ໂລດໄດ໋. ໄດ້ເລື່ອງ ໄດ້ເລື່ອງວ່າ. ສະບາຍດີເດີ ເດີ ເຈົ້າຊິຈົບຄລິບເນາະ ຈັ່ງສະບາຍດີກັນ. ເຈົ້າຊິຈົບຄລິບແລ້ວໄດ໋ນີ້. ຂ້ອຍກໍຊິຈົບຄືກັນນະນີ້. ຂ້ອຍຄືເຫັນໃນໃສ່ຫຍັງເຈົ້າ ເອົາຫຍັງໃສ່ລົດຈະມາກິນ. ຂ້ອຍເອົາອຸປະກອນນີ້ແຫຼະ ພວກນ້ຳວົງນ້ຳຫວານ ແລ້ວກໍນ້ຳດື່ມ. ແມ່ນ ມື້ອື່ນມາຂຶ້ນນຳເດີ. ໂຕນີ້ກະໃຫ້ທາງເຈົ້າຂອງບ້ານເພິ່ນເປັນຄົນສະຫຼຸບຫັ້ນນະ ເພາະວ່າເຮົາກະສະຫຼຸບນຳບໍ່ໄດ້ຫັ້ນນະ ວ່າເພິ່ນຊິພ້ອມຂຶ້ນຈັກໂມງຈັກໂມງ. ເບິ່ງນຳກັນເນາະ. ແມ່ນ ກໍເບິ່ງນຳກັນ ນຳກັນມື້ອື່ນພີ່ນ້ອງເອີຍເນາະ ມື້ຂຶ້ນເຮືອນຂຶ້ນຊານໃໝ່ ນ້ອງແຕ່ມື້ງາມຍາມດີພີ່ນ້ອງເອີຍເນາະ. ແມ່ນ ແມ່ນ ຂຶ້ນຊານໃໝ່ກໍໄດ້ຂຶ້ນຢູ່ຂຶ້ນນອນຢູ່ເທິງເຮືອນ ກໍໂອເຄເນາະ. ແມ່ນ ແມ່ນ ໂດຍ ເອົາ ພີ່ນ້ອງເອີຍ ກໍຈະຂໍຕົວຈົບຄລິບແລ້ວໄດ໋ບັດນີ້. ພຸ້ນແຫຼະ ຄລິບໜ້າ ຄລິບໜ້າຈັ່ງພໍ້ກັນເດີພີ່ນ້ອງເອີຍ.